ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ພົບກັນອີກແລ້ວກັບລາຍການຄົ້ນຫາພູມປັນຍາຊາວບ້ານ. ມື້ນີ້ພໍດີເດີນທາງມາທາງນີ້ເນາະ, ທາງເມືອງສັງທອງ ແລ້ວກະມາແວ່ວັດຖ້ຳພະເນາະ. ວັດຖ້ຳພະເປັນວັດໜຶ່ງທີ່ວ່າມີຄວາມເກົ່າແກ່ ແລະກະມີຄວາມເຊື່ອຖືກັນມາດົນນານເນາະ. ມາກາບສັກກາລະບູຊາ ຂໍໂຊກຂໍລາບຂໍພອນ. ເຮົາຈະໄປເບິ່ງວິຖີຊີວິດຄ້າຊາວຂາຍທີ່ຢູ່ເຂດນີ້ ວ່າເພິ່ນເຮັດຫຍັງແດ່ຫັ້ນນະ. ເຮົາຊິພາໄປສຳພາດແມ່ຄ້າຂາຍຢູ່ແຖວວັດຖ້ຳພະນຳກັນເນາະ ວ່າເພິ່ນເຮັດຫຍັງຂາຍແດ່ຢູ່ໃນນີ້ຫັ້ນນະ. ແຕ່ວ່າໂຕທີ່ວ່າເຮົາຕ້ອງຕາທີ່ສຸດກໍຄືໂຕນີ້ແຫຼະ ງານສີມືຂອງຄົນລາວເຮົານີ້. ເຮົາຈະໄປສຳພາດເຂົາເຈົ້າເບິ່ງວ່າ ອັນນີ້ແມ່ນເຂົາເຈົ້າເຮັດເອງບໍ່ ຫຼືວ່ານຳເຂົ້າມາແຕ່ທາງອື່ນ. ມາເລີຍ ນຳມາເລີຍ ນຳມາດີ. ເຈົ້າ ສະບາຍດີ. ແລ້ວມື້ນີ້ເຮົາກໍມາເຈີເຈົ້າຂອງຮ້ານແລ້ວ. ອັນນີ້ຈະເປັນເຈົ້າຂອງຮ້ານຂາຍເຄື່ອງຢູ່ຖ້ຳພະນີ້ເນາະ. ອັນເຮົາເຫັນໂຕນີ້ນະ ມັນສະດຸດຕາ ແລ້ວເຮົາຢາກຖາມວ່າ ອັນນີ້ແມ່ນເຮັດເອງ ຫຼືວ່າ ໂດຍ ເອົາມາແຕ່ ໂຕນີ້ແມ່ນງານເຮົາຖັກເອງເຈົ້າ ເປັນງານຫັດຖະກຳຝີມື. ເຊິ່ງເປັນງານຫັດຖະກຳເຮົາມາດັດແປງເນາະ ໂຕເປັນງານໂຄເຊ ເຊິ່ງວ່າງານໂຄເຊນີ້ແມ່ນເຮົາໄດ້ອິດທິພົນຈາກຂອງຝຣັ່ງເນາະ ຝຣັ່ງມັນມາປົກຄອງ ແລ້ວແຕ່ວ່າລາວເຮົາໄດ້ມາດັດແປງເປັນຜ້າບ່ຽງ ແລ້ວກະເຄື່ອງນຸ່ງຫົ່ມບາງສ່ວນ. ເຮົາອາດຈະບໍ່ໄດ້ເຮັດເປັນເຄື່ອງນຸ່ງຫົ່ມຄືຂອງຢູໂຣບ ເພາະມັນເປັນໂຊນໜາເນາະ. ໂດຍ ແຕ່ວ່າເຮົາກໍດັດແປງເປັນເຄື່ອງໃຊ້ ເປັນໃຊ້ໃນຊີວິດປະຈຳວັນ ຄືເຮົາກໍມາດັດແປງເຮັດເປັນຜ້າບ່ຽງ ສາມາດນຳໃຊ້ໄປວັດໄປວາໄດ້. ອັນນີ້ເຮົາສາມາດເຮັດເປັນຜ້າຄ້ອງຄໍກໍໄດ້ເນາະ. ໄດ້ ໄດ້ ໂຕນີ້ໄດ້. ຄືເຮົາເອົາມາເຮັດຜ້າພັນຄໍໄດ້ເນາະ ຄືເຮົາມາຖົກເຄິ່ງຈັ່ງຊີ້ເນາະ ແລ້ວເຮົາກໍມາຄ້ອງເປັນຜ້າພັນຄໍໄດ້. ນີ້ຈະໄດ້ ຄວາມຍາວມັນກໍຈະຕົກຢູ່ນີ້ພໍດີງາມ. ສ່ວນວ່າຖ້າເອົາໄປເຮັດຜ້າບ່ຽງ ຜູ້ຍິງ ນອກຈາກທີ່ວ່າເຮັດຜ້າພັນຄໍ ແລະ ຜ້າບ່ຽງນີ້ແລ້ວ ຍັງມີອັນອື່ນອີກບໍ່? ໂດຍ ທີ່ວ່າເປັນງານເຮົາຖັກເອົາເອງຫັ້ນນະ. ຈະເປັນກະເປົາເນາະ ກະເປົາແບບໜ້າຮັກ ກະຈຸກກະຈິກ ສຳລັບໄວລຸ້ນ ຫຼືວ່າເດັກນ້ອຍເນາະ ແບບເຮົາກໍຈະໃສ່ລວດລາຍຕາມເຮົາຈິນຕະນາການເນາະ. ອັນນີ້ກໍສີມືເຮົາເອງລ້ວນໆເນາະ. ໂດຍ ນັ້ນລະ ມັນຈະເປັນຂຶ້ນກັບເກຣດແລ່ນເນາະ ມັນຈະ ແລ່ນແຕ່ລະປະເພດມັນຈະເໝາະສົມກັບແຕ່ລະງານບໍ່ຄືກັນ. ຄືໂຕນີ້ເນາະ ເຮົາຈະປະສົມປະສານລະຫວ່າງຫັດຖະກຳລາວກັບເປັນໄໝພົມຂອງຕ່າງປະເທດ. ໂຕນີ້ມັນຈະເປັນໃຍກັນຊົງເນາະ ໃຍກັນຊົງທີ່ຜະລິດຈາກເສັ້ນໃຍທຳມະຊາດທີ່ເອົາເປືອກໄມ້ມາປັ່ນເຮັດເປັນເສັ້ນ ແລ້ວກະຕ່ຳມາ. ອັນນີ້ບໍ່ໄດ້ແມ່ນຝ້າຍເນາະ. ແມ່ນ ໂຕນີ້ໃຍກັນຊົງ ຈະເປັນອ້າຍນ້ອງຂອງທາງລາວສູງເຮົາເນາະ ເພິ່ນເປັນຄົນຜະລິດເຮັດໂຕນີ້. ອໍ ແມ່ນ ເພາະວ່າເພິ່ນຈະນິຍົມໃຊ້ເຮັດເປັນຊຸດໃນການກິນຈຽງ ແຕ່ວ່າເພິ່ນກໍປັບເຂົ້າໃຫ້ມັນຍຸກສະໄໝ ກໍຄືເອົາມາຕ່ຳໃຫ້ເປັນແພທຳມະດາ ແລ້ວກໍຟອກໃຫ້ສີສັນ ໃຫ້ມັນໃຊ້ໄດ້ຕາມຄວາມເໝາະສົມ. ເຮົາກໍເລີຍເອົາມາດັດແປງ ກໍຄືວ່າທາງເທິງນີ້ເຮົາຖັກ ສ່ວນອັນນີ້ກໍຈະເປັນຜ້າໃຍກັນຊົງ ເປັນໃຍທຳມະຊາດ. ອັນນີ້ບໍ່ແມ່ນຜ້າຝ້າຍເດີ ເປັນໃຍກັນຊົງ. ເປັນພູມປັນຍາຂອງອ້າຍນ້ອງຂອງລາວສູງເຮົາເປັນຜູ້ຜະລິດໂຕນີ້. ໂດຍ ເຮົາກໍໄປຊື້ມາເປັນອາແດບກັບໂຕແລ່ນເນາະ ເອົາມາຖັກ. ແລ້ວກໍມີກະເປົາເປັນພວກ ອັນນີ້ຊົງມັນຈະເປັນຊົງຂອງ ເຂົາເອີ້ນວ່າຊົງຖົງແກງເນາະ ຊົງຖົງແກງເຈົ້າ. ມັນຈະເປັນລັກສະນະທີ່ເຮົາໃສ່ເຄື່ອງມັນກໍຈະປຸ້ງໆອອກເປັນປະມານນີ້. ແລ້ວກໍມີກະເປົາສຳລັບໃສ່ໂທລະສັບ ໃສ່ ໂທລະສັບ ໃສ່ ໄວລຸ້ນເພິ່ນກໍຈະມັກເຮັດກັນດອກ ໃສ່ຫຼິ້ນໃສ່ທ່ຽວ ເດັກນ້ອຍກໍໃສ່ໄດ້. ແລ້ວກໍມີກະເປົາຖືເປັນເດັກນ້ອຍໆ ຊິປະມານນີ້. ເຮົາກໍຈະເຮັດຕາມອໍເດີລູກຄ້າ ແລ້ວກໍຕາມຈິນຕະນາການຂອງເຮົາ. ແລ້ວກໍມີຜ້າໂພກຜົມ ດຽວເຮົາຈະໃສ່ໃຫ້ເບິ່ງເນາະ. ອັນນີ້ເນາະ ໄວລຸ້ນເພິ່ນຮິດກັນ ເພິ່ນກໍຈະໃສ່ຢູ່ປະມານນີ້ເນາະ. ຕົວນີ້ຈະເປັນຜ້າໂພກຜົມ ຜ້າໂພກຜົມ ໃສ່ຢູ່ປະມານນີ້ເນາະ ຜ້າໂພກຜົມ. ສ່ວນອັນນີ້ຜ້າບ່ຽງ ຜ້າບ່ຽງເຮົາໄປວັດໄປວາເນາະ ກໍຈະໃສ່ກັນ ຈະມີຕັ້ງແຕ່ສີຂາວ ສີຄຣີມ ສີນັ້ນເນາະ ໄດ້ແມ່ນບໍ່? ຊ້າຍເຮົາຈະມາທາງນີ້ ແລ້ວກໍຈະປະມານນີ້. ສຳລັບວ່າຖ້າສົມມຸດວ່າຄົນຫຸ່ນພຽວໆ ມັນກໍຈະເຫຼືອຍາວໆເນາະ. ຖ້າວ່າຄົນອວບໆໜ້ອຍໜຶ່ງກໍຈະພໍດີ. ອັນນີ້ເຮົາຈະເຮັດໄຊມາດຕະຖານ ກໍຄື 2 ແມັດ 20 ເຈົ້າ ພໍດີ 2 ແມັດ 20. ລວດລາຍກໍຂຶ້ນກັບລູກຄ້າມັກ. ນີ້ຖືວ່າເປັນສີມືໜຶ່ງໃດ໋ ຖືວ່າລາວຫັ້ນນະມີຄວາມສາມາດ ສາມາດເຮັດໄດ້ຕາມລູກຄ້າຕ້ອງການ ແລ້ວກະຕາມທີ່ວ່າແນວຄວາມຄິດຂອງລາວຫັ້ນນະ. ກໍເລີຍຢາກຖາມວ່າ ຕົວໃດທີ່ວ່າເປັນແຮງບັນດານໃຈທີ່ໃຫ້ເຮົາມັກເຮັດໃນດ້ານນີ້? ອໍ ໃນການຖັກນີ້ບໍ? ແມ່ນໆ. ຕອນຍັງນ້ອຍເນາະ ເຮົາກໍບໍ່ໄດ້ຮຽນ ແຕ່ວ່າເອີ້ນວ່າຄູພັກຫຼັກຈຳ ອາເນາະ ເພິ່ນຈະມັກຖັກເປັນງານຝີມື ເປັນຖັກເປັນເສື່ອ ເປັນຜ້າປູໂຕະ ແລ້ວກະຜ້າກັ້ງເນາະ ເພິ່ນຖັກ. ສະໄໝແຕ່ກີ້ເຂົາເຈົ້າຊິນິຍົມເດ້ ມັນເປັນຊ່ວງງານວິນເທດເນາະ ເຂົາເຈົ້າຈະມັກ ກໍເລີຍວ່າລັກເຮັດລັກຈື່ໄປຈັ່ງຊີ້ ແລ້ວກໍເລີຍບັດມາຢູ່ນີ້ກໍມັນແບບເຊັງໆ ບໍ່ມີວຽກ ກໍເລີຍວ່າເອົາແນວຄິດເກົ່າໆມາແບບຟື້ນຄວາມຈຳໃນການເຮັດກະເປົານັ້ນຂຶ້ນມາ. ເຮົາກໍເບິ່ງຕາມຢູທູບແດ່ ເບິ່ງຕາມຜົນງານຂອງຄົນອື່ນແດ່ ເຮົາກໍມາປັບໃຊ້ໃຫ້ມັນເປັນໄອເດຍຂອງເຮົາເນາະ. ເຮົາກໍບໍ່ໄດ້ໄປກັອບປີ້ເຂົາເຈົ້າ 100% ດອກ ແຕ່ວ່າເຮົາກໍນຳມາໃຊ້ໃນໄອເດຍຂອງເຮົາ ເປັນສະໄຕລ໌ຂອງເຮົາເຈົ້າ. ອັນນີ້ເປັນຄວາມມັກຕັ້ງແຕ່ນ້ອຍເນາະ. ໂດຍ ທັງໆທີ່ວ່າເຫັນເດ້ ເຫັນລຸ້ນເອື້ອຍລຸ້ນນັ້ນເຂົາເຈົ້າເຮັດ ແລ້ວກະຍັງສາມາດແບບຈິນຕະນາການມາ ເອົາມາເປັນຮູບແບບຂອງເຮົາເອງ ສະໄຕລ໌ຂອງເຮົາເອງ ແມ່ນ ທີ່ວ່າເຮົາເຮັດເປັນເອກະລັກຂອງເຮົາເນາະ. ຖືວ່າຊົມເຊີຍອັນນີ້ນະ. ບໍ່ໄດ້ຮຽນເຈົ້າ ແຕ່ວ່າ ໂດຍ ເຮົາແບບອາໄສການສັງເກດ. ມີຫຍັງຢາກຝາກໃຫ້ຄົນລຸ້ນໃໝ່ໄດ້ບໍ່? ຄົນລຸ້ນໃໝ່ ເດັກນ້ອຍລຸ້ນໃໝ່ ບາງຄົນເຂົາອາດຈະສົນໃຈໃນດ້ານນີ້ ຫຼືເຮົາສາມາດໃຫ້ທຸກຄົນເຂົ້າມາປຶກສາ ມາຮ່ຳຮຽນນຳບໍ່ ຫຼືວ່າຈັ່ງໃດ? ຜູ້ໃດທີ່ມັນບໍ່ມີວຽກເຮັດງານທຳ ຫຼືວ່າຄິດຫຍັງບໍ່ອອກ ຢາກໃຫ້ເຂົາເຈົ້າຄິດວ່າງານສີມືມັນກໍສຳຄັນນະ ສຳລັບຄົນລາວເຮົາ. ໂດຍ ໂດຍ ຢາກຝາກເຖິງນ້ອງໆເນາະ ທຸກຄົນທີ່ແບບວ່າຄິດວ່າໃຊ້ເວລາວ່າງບໍ່ມີປະໂຫຍດເນາະ ຢາກໃຫ້ຫັນມາແບບວ່າຊອກກິດຈະກຳອັນໃດອັນໜຶ່ງ ຄືການຖັກໂຄຣເຊນີ້ກໍຄືກັນ ມັນເປັນການຝຶກສະມາທິໄປໃນໂຕ ແລ້ວກໍໃຊ້ເວລາວ່າງໃຫ້ມີປະໂຫຍດເນາະ. ຊິ້ນໜຶ່ງທີ່ເຮົາສ້າງຂຶ້ນມາ ມັນກໍເປັນເງິນຄືກັນ ແຕ່ວ່າຖ້າເຮົາບໍ່ຂາຍເນາະ ເຮົາກໍສາມາດເຮັດໃຊ້ໄດ້ ບໍ່ວ່າຈະເປັນຜ້າພັນຄໍ ໝວກບໍ ຜ້າບ່ຽງບໍ ເສື້ອບໍ ສີກະໂປງບໍ ເຮົາກໍສາມາດເຮັດໃຊ້ໄດ້. ແຕ່ວ່າຖ້າວ່າເຮັດເປັນການຄ້າຂາຍ ເຮົາກໍເຮັດໄດ້ເນາະ. ຢາກໃຫ້ນ້ອງໆແບບໃຊ້ເວລາວ່າງໃຫ້ມີປະໂຫຍດ. ແຕ່ຖ້າສົມມຸດວ່າຜູ້ໃດບໍ່ມີປະສົບການ ບໍ່ເຄີຍຮຽນມາກ່ອນ ແລ້ວກໍຢາກຮຽນຮູ້ເນາະ ກໍສາມາດເຂົ້າມາຮຽນຮູ້ໄດ້. ອັນນີ້ຮຽນຮູ້ໃຫ້ຟຣີເນາະ ໂດຍບໍ່ຄິດຄ່າໃຊ້ຈ່າຍໃດໆ ພຽງແຕ່ມີໃຈມັກ ແລ້ວກໍຕັ້ງໃຈມາຮຽນເນາະ. ແລ້ວກໍຝາກໄວ້ວ່າ ຖ້າຜູ້ໃດໄດ້ກາຍໄປກາຍມາທາງເມືອງສັງທອງເນາະ ຢູ່ທີ່ທາງບ້ານຫ້ວຍນ້ຳໃສ ຫຼືວ່າບ້ານຫ້ອມເນາະ ໃກ້ໆກັບວັດຖ້ຳຄອກມ້າເນາະ ກໍສາມາດແວະເຂົ້າມາຊົມມາເບິ່ງໄດ້ ຫຼືວ່າມາສອບຖາມລາຍລະອຽດໄດ້ເນາະ. ເຮົາຍິນດີໃຫ້ຂໍ້ມູນ ແລ້ວກະສາມາດສອນໃຫ້ໄດ້ໂດຍບໍ່ຄິດຄ່າໃຊ້ຈ່າຍໃດໆ. ຂໍພຽງແຕ່ມັກ ຮັກ ແລ້ວກະເອົາໃຈໃສ່ໃນການເຮັດ ເຮົາສາມາດສອນໃຫ້ໄດ້ເຈົ້າ. ຂອບໃຈ. ຝາກຜູ້ຊົມທາງບ້ານແດ່ເນາະ ສາມາດຕິດຕໍ່ໄດ້ທາງໃດເນາະ? ເບີໂທ ແລ້ວກະເຟສບຸກ ແມ່ນຫຍັງກະໄດ້. ໂດຍ ເອົາເປັນເບີໂທກັບວັອດແອັບເນາະ. ເບີໂທກັບວັອດແອັບຈະໃຊ້ອັນດຽວກັນເລີຍ. 02055998390 ຊື່ພຸດເຈົ້າ. ສອບຖາມໄດ້ເຈົ້າ ຕິດຂ້ອງຄາອັນໃດ ຫຼືວ່າຖັກເປັນແລ້ວ ຫຼືວ່າຖັກບໍ່ເປັນແລ້ວ ເຮົາກະສາມາດແນະນຳໃຫ້ໄດ້ເນາະ ເພື່ອຊິໄດ້ແບບວ່າແກ້ໄຂຈຸດບົກຜ່ອງຂອງທ່ານໄດ້. ຂອບໃຈ. ເຈົ້າ ເຮົາກໍຕ້ອງຂໍຂອບໃຈຫຼາຍໆເນາະ ທີ່ວ່າໃຫ້ການຮ່ວມມືໃຫ້ເຮົາມາສຳພາດໃນມື້ນີ້ເນາະ. ສຸດທ້າຍນີ້ກໍຂໍຝາກຊ່ອງຂອງພວກເຮົາແດ່ເນາະ. ຊ່ອງຂອງພວກເຮົາຈະເປັນຊ່ອງນ້ອງໃໝ່ເດີ້ ຈະເປັນຊ່ອງຄົ້ນຫາພູມປັນຍາຊາວບ້ານເນາະ. ກໍຄືເຮົາຈະຄົ້ນຫາວິຖີຊີວິດ ຫຼືວ່າການທຳມາຫາກິນຂອງປະຊາຊົນລາວ ແລະ ຂອງຄົນລາວເຮົານີ້ແຫຼະເນາະ. ເຮົາຈະໄປຄົ້ນຫາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ ວ່າຕໍ່ໄປມັນຈະມີຫຍັງ. ຂໍໃຫ້ທ່ານຜູ້ຊົມຕິດຕາມຮັບຊົມຊ່ອງຂອງພວກເຮົາດ້ວຍ. ຂໍຂອບໃຈ. ຂອບໃຈຫຼາຍໆ.